ດຽວນີ້ລຸກເດີນບໍ່ໄດ້ເລີຍເນາະ ລຸກນັ່ງກໍບໍ່ໄດ້ເນາະ ໄມ່ໄດ້ເນາະ. ນັ່ງມືນໆບໍ່ໄດ້ໄງ. ອໍ ນັ່ງມືນໆບໍ່ໄດ້ເນາະ ນັ່ງໄດ້ກຳດຽວນີ້ເນາະ. ມີເຈັບຫົວ ເຈັບແຂ້ງ ເຈັບຂາ ມີບໍ່? ເຈັບແອວ. ເຈັບແອວ ອໍ ປວດແອວເນາະ. ເອີ ປວດແອວເນາະ. ມີສະຕາງກໍບາດດຽວນີ້ ມີສະຕາງເທົ່າໃດ? ອໍ ໄປທຳງານບໍ່ໄດ້ແລ້ວເນາະ. ເອີ ສະຕາງນະ ຕ້ອງໃຊ້ແພມເພີດເນາະ ໃຊ້ແພມເພີດເນາະ ເນາະ. ອັນນີ້ແຕ່ກ່ອນນີ້ນາຍອຳເພີເຄີຍມາແອ່ວແລ້ວກະ ນາຍອຳເພີແມ່ສະຫຼຽງມາແລ້ວເນາະ ມາແອ່ວຫາແລ້ວເນາະ. ເອີ ແອ່ວກໍຊິວ່ານີ້ ເອີ ນາຍອຳເພີກະທີ່ມາແຕ່ກ່ອນເນາະ ນາຍອຳເພີແມ່ສະຫຼຽງມາແລ້ວເນາະ ມາແອ່ວຫາເນາະ. ອໍ ເຄີຍມາແອ່ວເນາະ. ບ້ານຫຼັງນ້ອຍໆເນາະ ບໍ່ມີສົມບັດພັດສະຖານຫຍັງ ມີແຕ່ເສື້ອຜ້າ ມີແຕ່ພັດລົມເນາະ. ເຂົ້ານີ້ກໍມີປີຢອນເອົາມາສົ່ງໃຫ້ກິນເນາະ. ກິນເຂົ້າວັນລະກີ່ຄາບ? ກິນເຂົ້າວັນລະກີ່ເທື່ອ? ກິນເຂົ້າວັນລະມື້ກະ? ເນຍ ກິນສອງ ຄາບດຽວ ເອົາສອງຄາບ ເອົາສອງຄາບເນາະ. ເອີ ດຽວເອົາສະຕາງ ຮື 100 ເນາະ. ເອີ ເອົາຄ່າຂະໜົມ ເອີ ເອົາຮືປີຢ່າງ ໂອ້ ບໍ່ຕ້ອງວ່າເນາະ. ເອີ ຕອນນີ້ອາຍຸເທົ່າໃດລະ? ອາຍຸກີ່ປີ? ອາຍຸເທົ່າໃດ? ອາຍຸ 80 ໄວ້ 88. ອໍ ປະມານ 80 ປາຍເນາະ 80 ກວ່າປີແລ້ວເນາະ. ເອີ ອໍ ເຂົ້າໃຈວ່າ.